ຕູ້ໂຮມນີ້ ຄົນບ້ານດຽວກັນມັນ. ນີ້ນາຍ ໂດຍ ໂດຍ ຢູ່ 21 ປີ. ໂອ້ ບໍ່ທັນເອົາຜົວຈັກເທື່ອ ຜູ້ເຈົ້າແກ່ ມາແລ້ວ ໂດຍ ເຈົ້າ ໂອ້ຍ ຂ້ອຍສາມຊວນນັ້ນ ຕູ້ໂຮມກໍຍັງບໍ່ຊ່ຳຂ້ອຍ ມັນວ່າ. ມັນເວົ້າຊີ້ນະ ມັນ ບໍ່ ມັນກະສົ່ງຮູບສົ່ງຫຍັງມັນມາໃຫ້ເບິ່ງນີ້. ເປັນໄດໂຕງາມຢູ່ບໍ່ ເຫັນຮູບເພິ່ນ? ກໍງາມ ເອົາ ກໍຜູ້ສາວເນາະ ອາຍຸ 21 ປີ ມັນກໍງາມເນາະ ໃຜກໍຜູ້ເຖົ້າແລ້ວ. ຂ້ອຍບໍ່ເຮັດຄືຕູ້ໂຮມດອກ ວ່າ ໂດຍ ເອົາ ສາທຸແລ້ວ ຂ້ອຍບໍ່ເຮັດນັ້ນ ເນາະ. ຂ້ອຍຢູ່ບ້ານດຽວກັນ ຢູ່ບ້ານໃຕ້ບ້ານເໜືອ ມັນວ່າ. ມັນຫາກບໍ່ ມັນບໍ່ໃຫ້ບອກຊື່ມັນນັ້ນ ຢ້ານຜູ້ນັ້ນຮູ້ຈັກແລ້ວ ຢ້ານດ່າຄືກັນກັບອັນ ເຈົ້າຊິໄປບອກຂ້ອຍໄດ໋ ເຫັນບໍ່ ລາວດ່າອັນຊາວຕຸ້ມຢູ່ບ້ານດອນຂະເໝົານະ ມັນວ່າ. ໂດຍ ເວົ້າວ່າອີຂັ້ນຮີຂຽວຊາວປີ ລາວເວົ້າກັບອີຕຸ້ມ ກັບເມຍຕູ້ໂຮມແຫຼະດ່າ. ອັນນີ້ຄືກັນແລ້ວນີ້ ກໍໄປບອກຊື່ມັນນີ້ ກໍຊິໄປນຳດ່າມັນຢູ່ເຮືອນເພິ່ນອີກແລ້ວນີ້ ບໍ່ເວົ້າກັບເພິ່ນ. ໂດຍ ແຕ່ມັນບໍ່ໄດ້ເວົ້າກັບເພິ່ນດອກເນາະ ມັນກໍດີ ມັນກໍວ່າ ຂ້ອຍນັ້ນບໍ່ເຮັດຄືຕູ້ໂຮມດອກ ມັນວ່າ. ຂ້ອຍເມືອແລ້ວ ຂ້ອຍກໍຊິຢູ່ນຳເຈົ້າອີ່ຫຼີອີ່ຫຼໍດອກ ມັນວ່າ. ຕາຍຢູ່ພຸ້ນແຫຼະ ມັນວ່າ ຕາຍກັບເຂົ້າເນົ່າກັບຂາພຸ້ນແຫຼະ ມັນວ່າ. ເຈົ້ານັ້ນ ພໍ່ເຈົ້າຍັງ ພໍ່ຂ້ອຍກໍຍັງ ອ້າຍຂ້ອຍກໍມີ ແມ່ຂ້ອຍກໍຍັງ ມັນວ່າ. ເອົ້າ ເຈົ້າເປັນຫຍັງຈັ່ງບໍ່ໄດ້ເອົາຜົວຕົວນັ້ນນີ້? ມັນບໍ່ແມ່ນເດີ ລາວວ່າ ມັນຈັກມັນໄຟແນນຂ້ອຍບໍ່ມີລາວວ່າ ມັນວ່າ ຫຼືແນວໃດ. ແຕ່ໄດ້ຍິນຂ່າວເຈົ້ານີ້ ຂ້ອຍກໍ ເບີນິດຂ້ອຍກໍມີກັບມັນນະ ມັນກໍເຫັນຂ້ອຍ ຂ້ອຍເຫັນ ຂ້ອຍເບິ່ງອັນເຈົ້ານັ້ນແຕ່ລະມື້ ມັນວ່າ. ໂດຍ ເບິ່ງທຸກມື້ ໝູ່ເຈົ້າມາລົງວ່ານີ້ ມັນກໍເບິ່ງ ມັນກໍເບິ່ງໂລດແຫຼະ ມັນນີ້ນະ. ໂດຍ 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 ຮູ້ເບິດເນາະ ເປັນແນວໃດເນາະ. ບັດຢ່າເວົ້ານີ້ ອັນ ບັດໝູ່ເຈົ້າເມືອຈະມາໂທມາຫາໂລດແຫຼະນີ້. ຕິດຕາມ ເຈົ້າເວົ້າກັບຂ້ອຍຈັ່ງຊັ້ນນີ້ ເຫັນບໍ່ວານນີ້ ຂ້ອຍເວົ້ານັ້ນນະ. ໂດຍ ມັນຮູ້ຈັກເບິດ. ໂອ້ ໂທມາເວົ້າກັບຂ້ອຍ ຈັກວ່າເຄີຍເວົ້າ ມັນວ່າ ເວົ້າຕາມຄວາມເປັນຈິງເນາະ. ໂດຍ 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 ມັນເຫັນເບິດເຮືອນນີ້ນຳໝູ່ນີ້ ເຫັນເບິດນະ ມັນເວົ້ານັ້ນ ເຈົ້າມີແນວນັ້ນແນວນີ້ ຂ້ອຍເຫັນເບິດແລ້ວ ມັນວ່າ. ໜໍ່ໄມ້ເຈົ້າກໍຍັງຫຼາຍ ພໍ່ຕູ້ເນາະ ອອກຫຼາຍຢູ່ໜໍ່ໄມ້ຫະ. ໜໍ່ໄມ້ບໍ? ແມ່ນ ເຮົາໄປຖ່າຍໜໍ່ໄມ້ເຕັມຢູ່. ມື້ອື່ນນີ້ນັ້ນ ຊາວຊັ່ນຊິມາແກງ ຊິມາແກງໜໍ່ໄມ້ ແລ້ວບອກກັນ ຊາວຊັ່ນຊິມາບໍ່ມື້ອື່ນນະ? ຊາວຊັ່ນຊິມາມື້ອື່ນນີ້. ໂອ້ ຂ້ອຍບໍ່ໄດ້ເບື່ອ ຂ້ອຍຄິດຮອດເຈົ້າຢູ່ ເພິ່ນວ່າ ຄິດຮອດກໍມາ ໂດຍ ວ່າບໍ່ເປັນຫຍັງ. ຄືບໍ່ເອົາຊາວຊັ່ນເດີສາທຸ? ຈັ່ງວ່ານັ້ນແຫຼະ ຊາວຊັ່ນລາວບັດຍັງພັງໄປ ລາວວ່າ ເຫັນບໍ່ເຈົ້າເອົານັ້ນ ລາວວ່າ. ໂດຍ ເອົາໄວ້ ເອົາໄວ້ປະໄວ້ ຄັນພັງໄປຊະກ່ອນ ເຈົ້າຖືກຂ້ອຍ ຂ້ອຍຖືກເຈົ້າແລ້ວ ມັນກໍຢູ່ນຳກັນ ລາວວ່າ. ເວົ້າກໍມີເຫດຜົນ ເຈົ້າມາມື້ອື່ນນີ້ມີບັນຫາໃດ ມີບັນຫາກໍມີ ລາວວ່າ. ໂດຍ ໂດຍ ແມ່ນ ແມ່ນເນາະ. ຈັ່ງຊີ້ໄດ້ວ່າຊັ້ນເດີ. ແຕ່ວ່າລາວວ່າໃຫ້ບ່າວແຫຼ່ນະໄປເອົາລາວກັບຊາວນົກມື້ອື່ນນີ້. ເອົາລາວມາພີ້ ລາວຊິມາແກງໜໍ່ໄມ້. ແກງໜໍ່ໄມ້ເນາະ. ແຕ່ຢາກນຳແທ້ຕູ້ນີ້. ຢາກກໍມາກິນນຳດຽວເດີມື້ອື່ນເດີ. ໂດຍ ໂດຍ ໃຫ້ມາແຕ່ເວັນແດ່ ແຕ່ເຊົ້າແດ່ ມາກໍລາວຊິມາແຕ່ເຊົ້າເດ້ມື້ອື່ນນີ້. ໂອ້ ມາປະມານຫວ່າງ 10 11 ໂມງນີ້ ລາວໃຫ້ແລ້ວນະ. ໂອ້ ມາກິນນຳດຽວ. ໂດຍ ໂດຍ ກະວ່າກິນເຂົ້າເພນເລີຍເນາະຕູ້ເນາະ. ກິນເຂົ້າເພນນັ້ນລະ. ເຂົ້າເພນແລ້ວໃຄແນ່ ເພິ່ນ ລາວກໍເບິ່ງອັນນັ້ນຂ້ອຍຢູ່. ໂດຍ ຊັ້ນໆນັ້ນ. ບໍ່ນອມມາບໍ່ມື້ນີ້ຕູ້? ຮະ? ຕູ້ ບໍ່ນອມມາບໍ່ມື້ນີ້? ບໍ່ ບໍ່ນອມບໍ່ໄດ້ມາ ມາຕັ້ງແຕ່ບ່າວແຫຼ່ກັບບ່າວຫຍັງ. ບ່າວຫຍັງອັນ ບ່າວຫຍັງຕູ້? ເອົ້າ ບ່າວສາຍລົມບໍ? ຜູ້ມາວານນີ້ເດ້. ລາວຊື້ນ້ຳມາໃຫ້ແພັກໜຶ່ງ. ໂອ້ ບ່າວແຫຼ່ນັ້ນຊື້ອັນລາບມາໃຫ້ 50 ພັນ. ໂດຍ ຂ້ອຍໂທບອກບ່າວແຫຼ່ວ່າຊື້ຂອງກິນມາໃຫ້ກິນເດີ ວ່າຢູ່ຜູ້ດຽວ ເຂົ້າກໍບໍ່ໄດ້ໜຶ້ງ. ໂອ້ ແລ້ວມາຄິດແລ້ວບ່າວແຫຼ່ຊິເອົາຂອງກິນມາໃຫ້ກິນເລີຍ ກຸນເຂົ້າເຢັນນັ້ນ ເມຍເອົາເມືອອັນໜຶ້ງວານນີ້ແຫຼະ. ໂດຍ ກຸນເຂົ້າເຢັນນີ້ນະ ກໍບໍ່ອຸ່ນເບິດຊ່ຳດອກ ອຸ່ນເອົາຕິດດຽວ. ຢ່າ ແຊບຢູ່ບໍ່ຕູ້ ລາບບໍ່ຕູ້? ເອົາ ກໍແຊບຫັ້ນແຫຼະ ລາບຊີ້ນເນາະ. ກິນ ໂອ້ຍ ກິນກໍບໍ່ໄດ້ຫຼາຍດອກ ກິນໜ້ອຍໜຶ່ງ. ຜູ້ສາວຢູ່ອັນເມືອງມົນນັ້ນ ກິນເຂົ້າແລ້ວບໍ່? ໂດຍ ຄືນນີ້ກໍດີ ກິນແລ້ວ. ໂອ້ ເພິ່ນກໍເປັນຫ່ວງເນາະ. ເຈົ້າຊຸເປັນຫ່ວງນຳລູກນຳເມຍຫຼາຍເດີ ກິນໂລດເຂົ້ານັ້ນ. ຢ້ານເຈົ້າຈ່ອຍ ບັດຂ້ອຍໄປເອົາເຈົ້ານີ້ ເຈົ້າບໍ່ມີແຮງ. ເພິ່ນວ່າຜູ້ນັ້ນນະເວົ້າ ຢ່າເວົ້າຫຍອກນະ ເຈົ້າຊິເອົາອີ່ຫຼີ ເອົາອີ່ຫຼີລາວວ່າ. ໂດຍ ຂ້ອຍບໍ່ເວົ້າຫຼິ້ນໃດ ເຈົ້າມາມື້ໃດນີ້ ມາຂໍແລ້ວຂ້ອຍຊິເມືອນຳໂລດລາວວ່າ. ຈັ່ງວ່າແຫຼະ ຂ້ອຍຊິເອົາ ຈັ່ງວ່າເວົ້າໂດຍມັນ ໝູ່ກີ້ນີ້ນະ ເອົາລົດວີໂກ້ນີ້ ໝູ່ນີ້ໄປນະ. ໂດຍ ໂດຍ ຂ້ອຍກໍຊິມາຢູ່ດອກລົດນັ້ນ ກໍແປວ່າວັນທີ 5 ນະ ຫຼານນັ້ນຊິເອົາມາສົ່ງ. ໂດຍ ເດືອນອອກມາວັນທີ 5 ນີ້ຊິເອົາມາ. ໂດຍ ເອົາມາໂລດວ່າ. ຄັນວ່າພໍ່ຕູ້ໄປຂໍກໍແມ່ນເພິ່ນເອົາເລີຍເນາະ. ເອົາແລ້ວ ຂອງເວົ້າແຫຼະເດ້. ຂ້ອຍເຫັນແລ້ວລາວວ່າ ເຫັນເຈົ້ານະ ຂ້ອຍເຫັນເບິດແຫຼະ. ໂດຍ ເຫັນທຸກສ່ວນທຸກມຸມເລີຍເນາະ ເຫັນຄັກເຫັນແນ່ອີ່ຫຼີກະ ມານີ້ກວ່າເຮີ້ຍ ມາ ມັນວ່າ ດຽວນີ້ນັ້ນຍັງ ມື້ວັນທິດນີ້ ອ້າຍມັນຊິເມືອແຕ່ສາລະວັນນີ້ ເມືອແຕ່ເຮັດງານນີ້ ຊິເວົ້າ ໂດຍ ບອກແຕ່ອ້າຍນີ້ ຄັນຂ້ອຍຊິເມືອກ່ອນ ບັດຢ້ານອ້າຍຮ້າຍນະ ມັນວ່າ ອ້າຍຜູ້ທິດມັນນັ້ນໂລດແຫຼະ ແຕ່ວ່າ ອັນໄດ້ອ້າຍນັ້ນແຫຼະກໍໄດ້ມັນນະ ໂດຍ ລູກຜູ້ທີສອງ ຜູ້ທີສອງມັນນີ້ ອ້າຍນັ້ນກໍເອົາເມຍແລ້ວ ໂດຍ ກໍຢູ່ໃນເຮືອນນີ້ແຫຼະ ມັນວ່າ ໂດຍ ໂດຍ ລູກ ຈົນໄດ້ລູກໃພ້ ອັນອ້າຍນັ້ນ ຄືມື້ອື່ນສາວສັນມາເພິ່ນກໍຮູ້ອີກເດ້ເນາະຕູ້ເນາະ ອັນໃດ ຜູ້ສາວນີ້ເດ້ ຜູ້ສາວກໍຮູ້ອີກເດ້ເນາະ ເອົາ ກໍຮູ້ນັ້ນແຫຼ້ວ ແຮ່ງຮູ້ຈັກແລ້ວ ເພາະມັນກໍເບິ່ງຢູ່ເດ້ ມັນກໍມີໂທລະສັບອັນນີ້ ເພິ່ນຊິບໍ່ນ້ອຍມົກນ້ອຍໃຈບໍ່ ຮະ ເພິ່ນຊິບໍ່ນ້ອຍມົກນ້ອຍໃຈບໍ່ ນ້ອຍກໍຢ່າມັນນາ ຂອງແນວວ່າໝູ່ເມືອແຫຼະເນາະ ແມ່ນ ໂດຍ ຄັນວ່າໝູ່ຍັງອັນນ້ອຍມົກນ້ອຍໃຈ ຍັງຄິດຮອດຄິດເຖິງເຮົາຢູ່ ກໍໂທມາເວົ້າແຫຼະເນາະ ໂດຍ ກໍຢ່າມັນນາ ເວົ້າໄປຈັກນ້ອຍໃຈ ເຮົາອັນຊ່ຳຊາວຊັ້ນມາ ຮອດຂ້ອຍຊິເອົາໃໝ່ ນ້ອງຂ້ອຍກໍຊິໄປຂໍຊາວຊັ້ນນີ້ໂລດ ຊິເວົ້າຫຼາຍປານໃດ ໂດຍ ມັນຊິເວົ້າຈັກລ້ານ ໂດຍ ຂ້ອຍມີດອກເງິນລ້ານນັ້ນ ພໍໄດ້ແຕ່ງເມຍນັ້ນ ໂດຍ ແຕ່ງເມຍມານີ້ຈັກຄົນລະ 15 16 17 ຄົນ ເນາະ ເຫັນວ່າຂ້ອຍຊິເອົາຊື່ໆຈັກຄົນ ຜູ້ 100 ລ້ານກໍຍັງມີ ອັນນີ້ ຖືກແທ້ ຢູ່ບ້ານກັງນີ້ ໂດຍ ອີຫຸ່ນນີ້ 100 ກວ່າລ້ານ ຂ້ອຍແຕ່ງນະ ງົວສາມໂຕ ແບ້ສາມໂຕ ໝູສາມໂຕ ໂດຍ ໄກ່ນີ້ຈັກຊິແມ່ນຈັກໂຕ ເມືອພຸ້ນຂ້າພຸ້ນ ກິນເຫຼົ້າໄຫ ເຫຼົ້າອັນນັ້ນ ເບຍນີ້ມັນຈັກເທົ່າໃດລາງ ນ້ອງຂ້ອຍ ໂດຍ ພໍ່ບ້ານ ບ້ານຂ້ອຍນີ້ ເອົາໄປແຕ່ງອັນເມຍອັນບ້ານກັງນີ້ ຍັງປົບເມືອ ເນາະ ຂ້ອຍຈັ່ງວ່າ ໂອ້ຍ ຜູ້ນີ້ແຮ່ງແຕ່ລະບໍ່ທັນພໍອາທິດຈະເມືອ ລັກເມືອ ໂດຍ ຍັງຮອດທິດ ເມືອແຕ່ລະຄົນນັ້ນກໍບໍ່ມີຫຍັງກັນດຽວກັນນີ້ເບິດ ເລື່ອງດຽວນີ້ຕຸ ເຫັນບໍ່ ອັນສາວອັນຫຍັງຢູ່ບ້ານຄໍນັ້ນ ເຈົ້າບໍ່ຕັດຂອງເຈົ້ານະອອກຊະກ່ອນ ບໍ່ໄດ້ ເຈົ້າມາຊື່ໆນັ້ນ ເຈົ້າຊິມາບໍ່ ເອົາຜົວບໍ່ມີອັນຂອງຫຍັງກໍດີ ເຈົ້າຊິມາຢູ່ຊື່ໆໄດ້ບໍ່ ໄດ້ ໂອ້ຍ ຢ່າ ຢ່າ ຢ່າວ່າ ເຈົ້າຊິເວົ້າ ໂດຍ ໂດຍ ແມ່ຍິງນັ້ນ ກໍແລ້ວແຫຼະເນາະ ເຫັນບໍ່ ເມຍຂ້ອຍອັນ ຜູ້ມັນເວົ້າ ຜູ້ມັນເວົ້າສຳບາຍໄດ້ນີ້ ມັນເວົ້າບໍ່ອາຍ ໂດຍ ເມຍຂ້ອຍຢູ່ຫຼັກ 26 ນີ້ ອີແຍງນີ້ ໂດຍ ມັນເວົ້າຄົນລາວເທິງ ຄົນບ້ານດຽວກັນກັບເມຍຂ້ອຍຜູ້ເມືອວານນີ້ແຫຼະ ໂດຍ ໂດຍ ໂອ້ ຜູ້ນັ້ນນະ ໂດຍ ມາແລ້ວມັນເວົ້າ ນອນນຳກັນກາງຄືນນີ້ໄດ໋ ໂດຍ ນອນຫົວຮຽງຫົວນີ້ ມັນລະເວົ້າ ມັນເວົ້າ ບໍ່ ອັນ ຂ້ອຍຢາກຖາມເຈົ້າ ເຈົ້າຊິຮ້າຍຂ້ອຍເດີ ໂດຍ ເວົ້າໂລດ ຄະແນນເວົ້າແນວບໍ່ຮ້າຍເດ້ ບໍ່ແນວບໍ່ຮ້າຍດອກ ອັນຜູ້ສາວນະງາມ ງາມ ໂດຍ ງາມເບິດ ເຈົ້າກໍມັກ ຫາກບໍ່ມີຂອງ ຂອງມັນບໍ່ມີ ເຈົ້າຊິເອົາບໍ່ ໂອ້ ບໍ່ ໂຍ ບໍ່ເອົາແລ້ວ ບໍ່ເອົາ ຂ້ອຍບໍ່ເອົາໃດ ເຈົ້າເດ ຂ້ອຍກໍບໍ່ເອົາຄືກັນ ມັນວ່າ ບໍ່ມີຂອງເຮັດຂ້ອຍ ຫ້ອງຂ້ອຍນີ້ ຂ້ອຍກໍບໍ່ເອົາໄດ໋ ມັນວ່າ ໂດຍ ຜູ້ນີ້ເຫັນແຕ່ຜູ້ດຽວນີ້ຖາມ ໄກຫັ້ນລະບໍ່ເຄີຍ ດຽວວ່າເຈົ້າເອົາແລ້ວໃຫ້ມັນໜີບຂາແລ້ວເຮັດຂາມັນ ໂອ້ຍ ຂ້ອຍວ່າເວົ້າໄປແລ້ວ ໂດຍ ໂດຍ ດຽວນະ ຊັ້ນກໍເວົ້າຂໍອະນຸຍາດນຳໝູ່ເຈົ້າ ໂດຍ ຊັ້ນຂ້ອຍກໍໄປຫາເຮັດຫູກັບປູກໍແລ້ວແລ້ວວ່າ ເວົ້າກັບມັນ ຫົວແລ້ວບັດນີ້ ພາກັນຫົວໃນນອນນຳກັນນັ້ນໃດ ມັນ ໂດຍ ອີນາຍນີ້ເວົ້າໃຫ້ໃຈຂຶ້ນໃດ ອີນາຍຫຼັກ 26 ນີ້ ໂດຍ ພໍແລ້ວໄດ໋ອີນາຍ ໂດຍ ດຽວຜູ້ ເທິງເວົ້າເທິງງົມຂອງເຮົາພ້ອມໃດ ຜູ້ເມື່ອວານນີ້ເດ້ສະຕຸ ອອກໂອ້ຍ ໂທມາຢູ່ບໍ່? ບໍ່ໄດ້ໂທ ຂ້ອຍໂທໄປເທື່ອດຽວກໍຮ້າຍ ເວົ້າເກັກໆໃສ່ຂ້ອຍ ຂ້ອຍກໍເລີຍຢ່າເລີຍ ບໍ່ແມ່ນນັ້ນເດ້ ໂດຍ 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 ຮັກ ແຕ່ແມ່ນນັ້ນ ຂ້ອຍເອົາເບີພໍ່ບ້ານແລ້ວ ຂ້ອຍຊິໃຫ້ພໍ່ບ້ານນະບອກສູ່ເພິ່ນມາເວົ້າກັນນັ້ນ ເລື່ອງອັນເມືອບໍ່ໜີບໍ່ຊ່າງນັ່ງບໍ່ລາແລ້ວ ຄັນວ່າຮັບແລ້ວກໍສົ່ງເງິນມາໃຫ້ ອັນທາງພີ່ກະຢ່າດອກ ໂດຍ ຊື້ໝູບໍ່ ກັບເງິນນັ້ນ 6 ລ້ານນັ້ນ ໝູຕົວໜຶ່ງກັບເງິນ 6 ລ້ານນັ້ນ ຮະ ສົ່ງຄືນເນາະຕຸເນາະ ສົ່ງ ບໍ່ແມ່ນສົ່ງຄືນເດ້ ແປວ່າເງິນເຂົາໃໝ່ເດ້ນີ້ ໃໝໜີບໍ່ຊ່າງນັ່ງບໍ່ລາເດ້ ເງິນໃໝ່ ເງິນໃໝ່ເດ້ນີ້ ເຄີຍໄປເຂົາກໍໃໝ ໃຜໄປເຂົາກໍໃໝເດ້ ບ້ານຂ້ອຍໃດ ເນາະ ເນາະ ໂຕນີ້ນັ້ນ ຄືກັນຕຸ ຫາເຈົ້າໄປເຈົ້າຕາຍຢູ່ກາງຕອກກາງທາງ ມີຄົນຂົ່ມຂືນເຈົ້າບໍ່ ຂ້າເຈົ້າບໍ່ ເຂົາກໍເປັນໂທດ ຂ້ອຍກໍເປັນໂທດໄດ໋ ເຂົາເວົ້ານັ້ນນະ ບໍ່ແມ່ນແຕ່ເປັນແຕ່ຂ້ອຍເດ້ ແມ່ນເນາະ ຜູ້ອັນເຈົ້າຄິດລຳຕາມຫັ້ນເດ້ ໂດຍ ອ້າຍນ້ອງຜູ້ ໂດຍ ຜູ້ຕິດຕາມໄປນຳຫັ້ນ ໂດຍ ຂ້ອຍກໍບອກຄັກແນ່ແຫຼະ ເຈົ້າຊິໄປໃສມາໃສກໍບອກອ້າຍບອກນ້ອງ ຂ້ອຍກໍແລ້ວ ເຮັດໄດ້ເຈົ້າວ່າບັດເມືອບັດລັກເມືອ ເນາະ ຊື່ເນາະ ກັບກະຕ່າກະຫຍັງເຈົ້າ ອັນຖົງເທັງເຈົ້ານັ້ນ ເຈົ້າຊິປະມ້ຽນວັນນີ້ນີ້ ໂດຍ ຄັນປະມ້ຽນວັນນີ້ນັ້ນ ມັນ ເຂົາເວົ້າວ່າ ຕຽມຊິໄປສົ່ງໃຫ້ຄົນຕາຍ. ໂດຍ. ຂ້ອຍເວົ້ານີ້ກໍບໍ່ປາກແລ້ວລະ ນອນເຊີຍຢູ່. ໂອ້. ບັດມື້ເຊົ້າມາກໍລັກເມືອໂລດ ເວົ້າກາງຄືນ ມື້ເຊົ້າລັກນີ້. ອ້າວ ກູ ນີ້ກໍດີ ຂ້ອຍຊິຮ້ອງ ຂ້ອຍຊິໂທບອກພໍ່ບ້ານ ເພື່ອໃຫ້ບອກ ໃຜມາກໍນຳມາດອກ ມາເສຍອັນເງິນຄ່າເຂົາໄໝໃຫ້ແລ້ວກໍຢ່າເມືອ. ໂດຍ ເພິ່ນຊິມີເງິນໃຫ້ຕູ້ຢູ່ບໍ່ 6 ໂຍ ມີບໍ່ມີກໍຫາແລ້ວເນາະ ຂອງແນວເປັນໂທດ ຫຼືຊິໃຫ້ເຂົາຈັບບໍ່ ນ້ອຍໜຶ່ງຕູ້. ຮະ? ກໍເຮືອນເພິ່ນກໍຊ່ຳນີ້. ເອີ ຊ່ຳນີ້ແຫຼະເຮືອນນັ້ນເນາະ ບໍ່ມີກໍໃຫ້ເຂົາຈັບ ໂຊກມາເຂົ້າຄຸກພີ້ ເນາະ. ເຈົ້າມີເງິນນັ້ນເສຍໂຕນີ້ແລ້ວກໍປ່ອຍອອກ. ເອົາລອງເບິ່ງດູບາດນີ້ ຄັນມັນຊິບໍ່ໄດ້ ຈັ່ງບໍ່ກ້າໄປເຮັດກັບຄົນອື່ນເດ້ເນາະຕູ້ເນາະ. ເງິນຊ່ຳ 5-6 ລ້ານກໍຮັບເອົາ. ໂດຍ. ຄັນເຈົ້າບໍ່ຢາກຖືກຄຸກກໍດີ. ເອົາບໍ່ໄດ້ເດ້ໂຕນີ້ ກົດໝາຍມາໃສ ກົດໝາຍເຂົາຊິຂ້າເຈົ້າຫັ້ນແຫຼ້ວ. ເຈົ້າເມືອບໍ່ຖືກກົດໝາຍຫັ້ນເດ້ ເຈົ້າລັກເມືອຫັ້ນ. ໂດຍ ໂດຍ. ຫາມີຄົນລັດຂ້າລັດຟັນເຈົ້າເດ້ ຂ້ອຍພີ້ເປັນໂທດເນາະ. ໂຕນີ້ແຫຼະ ເອົາໂຕນີ້ແຫຼະຮັບປະກັນ. ແນວນັ້ນແຫຼະເນາະ. ບໍ່ແມ່ນວ່າຂ້ອຍໄລ່ຫ້ານຜ່ານໜີບໍ່ ຫຼັງຕີຮີສີ່ຂີ່ຕາລານ ຄືເພິ່ນເວົ້າໄຄລະບໍ່? ໂດຍ. ຄວາມໃດຂ້ອຍບໍ່ໄດ້ເວົ້າ ມີແຕ່ຜິດວ່າສັງຄົມແຮງ ສັງຄົມແກ່. ໂອ້ ສັງຄົມຫຍັງກໍໄປເວົ້າຕິ ອ້າຍນ້ອງຂ້ອຍມີແຫຼະ ຄັນຖ້າວ່າຂ້ອຍບໍ່ຮັບ. ອັນນີ້ຄວາມໃດກໍບໍ່ໄດ້ເວົ້າກັບຂ້ອຍ ໂດຍ ວ່າຖອຍລົງແດ່ເດີ. ໂດຍ. ຄືນລະເທື່ອລະໃດບໍ່ ຫຼືວ່າສອງຄືນເທື່ອໜຶ່ງກໍບໍ່ໄດ້ຍິນເມຍເວົ້າ ເນາະ. ມີແຕ່ວ່າບໍ່ຢາກໃຫ້ເຮັດຊື່ໆນັ້ນ ພິກໜີ ພິກໄປ ນອນໃນເຊືອກກໍຊູດໄປ ຊູດໄປຈົນຕົກເຊືອກ. ໂດຍ ເນາະ. ອ້າວ ຢູ່ອັນໃດຊັ້ນ? ເວົ້າຕຳອິດນະ ຂ້ອຍອັນ ຂອງເນີ້ຍນອນປິ່ນຫຼັງມາເນາະ ຂ້ອຍຈັບພິກມາແມ່ນບໍ່? ໂດຍ. ໂອ້ຍ ຢ່າ ຂ້ອຍອັນນີ້ ຂ້ອຍຖືພາແລ້ວຫວາ. ຂ້ອຍເອົາມາບໍ່ທັນຮອດ 4 ມື້ຖືພາ. ເອົ້າ ກໍຊິເວົ້າແລ້ວນະ ນ້ຳຖອກເຂົ້າຂອງລາວເປັນຄຸພຸ້ນແລ້ວ. ຂ້ອຍຄິດນະນະ ຂ້ອຍວ່າເຈົ້າຈະມາ ໂດຍ ບໍ່ແມ່ນເຈົ້າມານມາແຕ່ບ້ານພຸ້ນບໍ່ ຂ້ອຍວ່າ. ຄັນເວົ້າແນວນີ້ເຈົ້າໄລ່ ຖ້າວ່າເຈົ້າໄດ້ນັ້ນ ໄລ່ປີໄລ່ເດືອນ ບໍ່ຖືກກັນແລ້ວຄ່ອຍໄໝໄດ້ຫວາ. ບໍ່ປາກບາດນີ້ນະ. ວ້າວ ເວົ້າແນວນີ້ກໍເວົ້າໄປ. ເອົາບໍ່ 10 ມື້ຖືພາແລ້ວຕິ? ຖືພາແລ້ວ ຂ້ອຍບໍ່ຢາກໃຫ້ຜົວເຮັດວ່າ. ໂອ້ຍ ວ່າຕາຍແລ້ວ ຂ້ອຍຕາມຂ້ອຍຍັງຍິນວ່າ ເຖົ້າແກ່ໂບລານເພິ່ນເວົ້ານະ ແມ່ມານສີ່ເຖົ້າອອກ ຫົວງອກສີ່ເຖົ້າຕາຍ ຂ້ອຍວ່າ. ໂດຍ. ຂ້ອຍເວົ້າໃສ່ເພິ່ນນັ້ນ ເນາະ. ແນວນັ້ນ ໂຍ ເຖົ້າຫົວສັ່ນງອກກັນກັບມື້ໃດຂຶ້ນກັບ ບ້າຍຂຶ້ນໃສ່ເມຍຄືກັນນັ້ນແຫຼະ ຜູ້ເຖົ້າກໍດີ. ອັນນີ້ເພິ່ນວ່າບໍ່ໃຫ້ເຮັດ. ໂອ້ຍ ຂ້ອຍຈະວ່າ ປຶ້ ຂ້ອຍກໍບໍ່ ໂດຍ ໂດຍ ເນາະ ແນວນັ້ນເດ້ເນາະ. ຈັກໜ້ອຍລະຜົວກັບເມຍຢູ່ນຳກັນກໍເຂົ້າຄົນແລງແກງຄົນໝໍ້ ຄືກັນກັບ ວ່າເດ້ເນາະ ໂຈມພາເຂົ້າມາ ກິນມາເຮີ້ຍ ມາກິນ ຂ້ອຍເຮັດຂອງກິນກໍຂ້ອຍເຮັດແຫຼະ ໂຈມພາເຂົ້າມາກິນໂລດ ຂ້ອຍບໍ່ຢາກ. ໂດຍ. ຂ້ອຍອີ່ມແລ້ວ. ໂດຍ. ກິນແລ້ວເນາະຂ້ອຍນັ້ນ ຄັນຂອງໜ້ອຍກໍເບິດເນາະ. ອັນນີ້ເປັນຂອງຫຼາຍນະ ກໍຈົ່ງແດ່ໃຫ້ເມຍເນາະ. ໂດຍ. ຈົ່ງໄປເມຍ ຂ້ອຍຍ່າງມາ ເຂົາກິນນ້ຳມາ ມາຮອດບ່ອນນອນນີ້ ຂ້ອຍນອນນີ້ ທາງນີ້ບໍ່ໄດ້ລຸກໄປກິນ ເຄີຍບໍ່ຊັ້ນ? ເນາະ. ເປັນຫຍັງຈັ່ງວ່າແນວນັ້ນ? ຈັ່ງວ່າມື້ມານະ ແມ່ບອກວ່າ ແນວໃດກໍມຶງກໍເຮັດພະແລງແຕ່ງພະງາຍໃດ ວ່າໄດ້ຍິນຢູ່ແມ່ມັນບອກ. ໂດຍ. ຫາກມັນບໍ່ເອົາໃຜນັ້ນ ອັນນັ້ນແຫຼະ ໄປຄອບມັນບໍ່ເອົາໃຜແລ້ວ ຜົວມັນຢາກຕີຈົນມັນຢາກຕາຍ ເນາະ. ຢ້ານແມ່ນໂດ ໂຕນັ້ນແລ້ວ ໃຈຜູ້ດຽວນັ້ນ. ອ້າຍນ້ອງບອກເຂົານັ້ນ ຄັນມາເຂົາບໍ່ໃຫ້ເມືອ ລັກເມືອ. ໂດຍ. ລັກເມືອຫາຜົວນັ້ນ. ເພາະຍ່າງໆ ມັນບໍ່ໄດ້ໄກປານໃດເດ້ ແຕ່ບ້ານນັ້ນມາ. ແມ່ນ ໆ ຍ່າງເມືອ. ໂອ້ ເຂົາຢາກຈັບໄດ້ຈັ່ງຢ່ານີ້. ໂອ້ ຢາກຈັບມັນນັ້ນ. ຖ້າເມືອແລ້ວຊິຈັບເຂົາ ຢ່າບາດນີ້. ໂດຍ. ຜົວຈັ່ງວ່າເປັນບ້າເດນີ້ ຢູ່ໃນວັດ ກິນເຂົ້າກິນນ້ຳຢູ່ໃນຍາຄູນະ. ໂອ້ ຜົວຈົນເປັນບ້າເນາະ. ເອົາແລ້ວ ກໍເປັນບ້ານອນຢາເສບຕິດນີ້ແຫຼະ. ແມ່ນແຫຼະ. ຊິເປັນບ້ານຳຫຍັງ? ໂດຍ. ເວົ້າລາມມັນ ມັນຕີຈົນແຂ້ວຫັກເຫຼັ້ມໜຶ່ງທາງເທິງ. ຍັງໄປຫາເຂົາຢູ່ເນາະ ຕີແຂ້ວຫັກແລ້ວ. ເອົາແລ້ວ ຂອງມັກ ຂ້ອຍຈັ່ງວ່າ ມັກ ຂ້ອຍເວົ້າຂໍໂທດນຳມັນ. ຂ້ອຍວ່າ ໂອ້ຍ ມັນຊ່ຳແລ້ວ ຄຸກເຂົ່ານີ້ ຂ້ອຍເວົ້າໃສ່ມັນ ມັນແດກກະຊອງເຈົ້ານັ້ນ ມັນ ເຈົ້າຈັກຕິດໃຈຄັກອີ່ຫຼີນັ້ນ. ເນາະ. ຂ້ອຍເວົ້າອີ່ຫຼີໄດ໋ນີ້ໄດ໋. ຂ້ອຍບໍ່ໄດ້ອາຍມັນອີກ. ໂດຍ. ມັນບໍ່ອາຍຂ້ອຍ ຂ້ອຍກໍບໍ່ອາຍມັນ ເມຍນະ ມັນເວົ້າໃສ່ຂ້ອຍ ມັນກໍແນວມັນ ແນວບໍ່ເວົ້າມັນກໍເວົ້າຫັ້ນນະ. ແມ່ນແຫຼະເນາະ. ຫ້ວຍ ຄົນມັນເຫຼືອແລ້ວນະ ມັນບໍ່ແມ່ນຄົນອັນບໍ່ເຕັມນັ້ນ ຄົນເຫຼືອ ເນາະ. ຄົນ 120 ພຸ້ນ. ປານນັ້ນເວົ້າວ່າ ເຈົ້ານະເວົ້າກັບຂ້ອຍຈັ່ງຊັ້ນຊີ້. ອ້າວ ກໍເຈົ້ານະພາຂ້ອຍເວົ້າກ່ອນ. ກໍຄືກັນກັບອັນນີ້ແຫຼະນີ້ ສັງຄົມແກ່ຈັ່ງຊັ້ນຈັ່ງຊີ້ ໃຜຈະພາຂ້ອຍເວົ້າສັງຄົມແກ່. ຫາກສະຫຼຸບນີ້ຄືບໍ່ໄດ້ຮ້າຍຫຍັງກັນນະເນາະ. ເພິ່ນປົບເມືອຊື່. ເອົາ ກໍຕ້ອງປົບເມືອຊື່ໆນັ້ນແຫຼະ ບໍ່ຊິອາຍຫຍັງ. ກໍປົບເມືອຍ້ອນນັ້ນວ່າສັງຄົມແກ່ນີ້ແຫຼະ ບໍ່ຢາກໃຫ້ຂ້ອຍເຮັດນັ້ນ. ແນວນີ້ດອກ ກ່ອນຊິເມືອນັ້ນ. ຕິໂຕດຽວນີ້ເນາະ. ຕິໂຕດຽວນີ້ແຫຼະ. ເພິ່ນເວົ້າວ່າ ເພິ່ນມາຮອດບໍ່ທິດໜຶ່ງ ເພິ່ນມາຢູ່ນຳເຈົ້າ? ມັນໄປຮອດ ບໍ່ຮອດຊ້ຳ. ເອົ້າ ຄືວ່າໄດ້ອັນ ມາແຕ່ກ່ອນໄດ້ຫົກມື້ເນາະ ເມືອນີ້ ເມືອພຸ້ນໄດ້ສອງຄືນນີ້ ລົບມາພີ້ອີກກໍ ມາພີ້ໄດ້ສອງຄືນກໍເມືອອີກນະ ມາຊີ້ດອກ ເມືອນອນພຸ້ນສອງຄືນ ເມືອເຮັດຮີດນັ້ນແຫຼະ. ໂດຍ ຈົນວ່າເຮັດຮີດຮຽບຮ້ອຍເນາະ. ເອົາແລ້ວ ກິນໝູກິນອັນຈ້ຳພະປີເບິດແລ້ວເບິດແຫຼະ ຖືກກົດລະບຽບຮຽບຮ້ອຍເນາະ. ຈົນພໍ່ບ້ານເວົ້າ ບາດນີ້ນະ ເປັນຜົວເປັນເມຍແລ້ວລາວວ່າ ພໍ່ບ້ານນະ. ໂດຍ. ເປັນຜົວເປັນເມຍແລ້ວ ມັນຫາກມັນບໍ່ເປັນ ມັນນະເອງນະບໍ່ເປັນນຳ. ໂດຍ. ເຮັດແນວໃດ ຊິໂທຫາພໍ່ບ້ານນີ້. ພໍ່ບ້ານແກ້ໄຂເບິ່ງ ເນາະ. ຖ້າວ່າມັນຊິຮັບບໍ່ ອັນ ມັນຊິຮັບບໍ່ອ້າຍນ້ອງຂ້ອຍໃໝ່ນີ້ ຫຼືວ່າບໍ່ຮັບ? ບໍ່ຮັບແລ້ວ ຂ້ອຍຊິໂທຖາມມັນຫົວໜ້າກົດໝາຍບາດນີ້ ຖືກບໍ່ມັນເຮັດນີ້ ຫຼືວ່າບໍ່ຖືກ? ຈະຖາມເບິ່ງບາດນີ້ ຊິໄປຮຽນກົດໝາຍບາດນີ້. ໂດຍ. ຖາມຢູ່ກົດໝາຍບາດນີ້. ຖ້າບໍ່ຖືກແລ້ວມັນຜິດເຖິງຂັ້ນໃດລະ ໂດຍ ຂ້ອຍກໍຊິໃຫ້ເຂົາປະຕິບັດຕາມຕົວນັ້ນ. ແມ່ນ. ໄດ້ຄືຫຍັງ ແມ່ນເນາະ ຕູ້ເນາະ. ແນວນັ້ນແຫຼະເນາະ. ເສຍໜ້ອຍບໍ່ຊອບເສຍຫຼາຍແລ້ວກໍແລ້ວແຕ່ເຂົາ. ໂດຍ ໂດຍ. ຄັນເຂົາວ່າ ໂອ້ຍ ດຽວນີ້ນັ້ນຜິດແລ້ວ ຂ້ອຍນັ້ນຜິດແລ້ວ ມາຕຳໃຕ້ໄຫວ້ສາ ມາອ້ອນມາຍອມນັ້ນຈັກແຫຼະ. ຊາດວ່າອັນນີ້ໃສ່ຂ້ອຍນັ້ນໂທ ຂ້ອຍກໍບໍ່ຍອມຄືກັນ. ໂດຍ. ຂ້ອຍກໍແຕ່ງມາເຮືອນມາຊານ ເສຍນ້ຳເບ້ຍເສຍເງິນ ເສຍເງິນເສຍຄຳບັກຫຼາຍເນາະ. ເອົາແລ້ວ ບໍ່ແມ່ນວ່າຂ້ອຍເອົາມາຊື່ໆ. ໂດຍ. ອ້າຍນ້ອງຂ້ອຍກໍມີຄືກັນ ບໍ່ແມ່ນວ່າຂ້ອຍບໍ່ມີອ້າຍມີນ້ອງ. ຖືກແລ້ວ ໂດຍ. ຄັນຜິດຫຍັງກໍເວົ້າກັນຕິ. ໂດຍ. ບໍ່ແມ່ນວ່າບໍ່ໄດ້ກິນບໍ່ເປັນນຳຂ້ອຍ ກໍເມືອເວົ້າກັບອ້າຍກັບນ້ອງກັນ. ແມ່ນ. ດຽວນີ້ຂ້ອຍຢາກໃຫ້ລູກຜົວຂ້ອຍນີ້ປ່ຽນແປງ ແນວວ່າມັນຜິດນັ້ນ. ຄັນວ່າຂ້ອຍປ່ຽນແປງບໍ່ໄດ້ ມາຢູ່ອີກຊະຈັກເດືອນຈັກສີ່ຫ້າມື້ແລ້ວ ຂ້ອຍຍັງຮຸນແຮງຢູ່ນະ ກະຈັກເມືອແມ່ນບໍ່? ດຽວນີ້ຂ້ອຍມາບອກໝູ່ເຈົ້າແລ້ວບໍ່ໄດ້ ຜົວຂ້ອຍນີ້ບອກກໍບໍ່ຟັງແລ້ວ. ໂດຍ. ຍັງຮຸນແຮງຢູ່. ໂດຍ. ຈັກເມືອແມ່ນລະວະ. ແມ່ນ. ອັນນີ້ບໍ່ໄດ້ບອກນະ ຄວາມໃດກໍບໍ່ໄດ້ເວົ້າ ໂດຍ ລັກເມືອໂລດ. ໂດຍ ຖືກແລ້ວ. ເອົາແລ້ວ. ແມ່ນຫຍັງກໍຕ້ອງເວົ້າກັນຈັກກ່ອນຕິ ເຫັນວ່າຄວາມຜິດກໍດີ. ໂດຍ ໂດຍ. ນີ້ຄວາມຜິດ ແມ່ນ ບໍ່ກົວນະ ບໍ່ຢ້ານຄວາມຜິດນະດຽວນີ້. ໂດຍ ແມ່ນແລ້ວຕູ້ເອີຍ. ຈັ່ງຊີ້ນັ້ນ ເອົາ ລອງເບິ່ງ ມັນຫາກມີດອກ. ໂດຍ. ຄັນເພິ່ນກັບມານີ້ຍັງຊິເອົາຢູ່ບໍ່? ກໍເວົ້າກັນກ່ອນ ທັງເອົານີ້ກໍເອົາເວົ້າກັນຊະກ່ອນ. ຄັນວ່າຍັງເປັນອີກຄືເກົ່ານີ້ບໍ່ເອົາ. ຄັນວ່າ ໂອ້ຍ ຂ້ອຍນີ້ລາບເກົ່າເລົ່າຫຼັງແຫຼະ ມາຢູ່ນຳເຈົ້າແຫຼະກໍດີ ຂ້ອຍຂໍປ່ຽນຂໍແປງ. ຄັນວ່າຖ້າຂ້ອຍຢາກເມືອຢາກໜີກໍຂ້ອຍຊິບອກເອື້ອຍບອກນ້ອງເຈົ້າຊະກ່ອນແລ້ວຊິເອົາ. ໄປໃສມາໃສກໍດີ. ອັນນີ້ບໍ່ໄດ້ບອກໄດ້ສອນຫຍັງ. ຢາກເມືອເມືອ ຢາກມາມາ ຢາກໄປໄປໂລດນີ້ ຕາມໃຈ ຈອມໃຈເອງໂລດ. ຫາກລົ້ມຫາຍຕາຍ ອັນນັ້ນເດ້ ມີຄົນເຮັດຄົນກະທຳ ຂ້ອຍບໍ່ເປັນໂທດບໍ່ ຢູ່ນຳຂ້ອຍ ເປັນໂທດ. ຂ້ອຍຢາກຖາມເບິ່ງ ອັນຫົວໜ້າກົດໝາຍນັ້ນ ໄປຢູ່ໃສຄືກັນ? ຂ້ອຍບໍ່ມີບ້ານມີເມືອງ. ຄ່າດອງທັງເບິດເທົ່າໃດ ອັນເອົາກັບລາວ? ໂຢ ຄັນໄລ່ເບິດທັງມວນນັ້ນ ແຕ່ເສຍໄປນີ້ກໍມັນກໍ 20 ກວ່າລ້ານແລ້ວ. ປາດ. ບັດມື້ວັນທີ 5 ນີ້ໃຫ້ຂ້ອຍໄປເສຍອີກ 20 ລ້ານອີກ. ຖ້າກາຍຫັ້ນໄປນີ້ກໍໄໝຂ້ອຍ 2 ລ້ານກັບໝູອີກ ກາຍວັນທີ 5 ນັ້ນ. ນີ້ ລູກຫຼານຂ້ອຍກໍວ່າມື້ອື່ນນີ້ຊິຝາກເງິນມາໃຫ້ຂ້ອຍນີ້ ໃຫ້ມັນແລ້ວນີ້ ແສນບາດພຸ້ນ. ຫາກແຕ່ວ່າຟັງເບິ່ງ ມັນຊິເວົ້າແນວໃດກັບຂ້ອຍນີ້ ໃຫ້ມັນເວົ້າ. ເມຍນີ້ຂ້ອຍກໍບໍ່ຢ້ານມັນດອກ. ຂ້ອຍຊິບາຍຄໍມັນເບິ່ງນະ. ຂ້ອຍເບິດແສນບາດນີ້ ຢ້ານມັນບໍ່ໄດ້ອອກຈາກຄຸກນັ້ນ. ເຈົ້ານາຍຄູ່ມື້ນີ້ມັນບັດຫາເງິນຊ່ຳນັ້ນ ຂ້ອຍຊິເອົາມັນເບິ່ງນະ ເມຍນີ້. ກະເດຍກະດໍຫຼາຍນີ້ ກົດໝາຍມັນມີຢູ່ດອກ. ຂ້ອຍຊິໄປຖາມຫົວໜ້າກົດໝາຍນີ້ ເມຍຂ້ອຍໄປຈັ່ງຊັ້ນ ຊັ້ນຜິດບໍ່ຫຼືບໍ່ນີ້? ມັນຊິຫຼາຍປານໃດ ໃຫ້ເຂົາອ່ານກົດໝາຍໃຫ້ຟັງນີ້ ຜົວເມຍນີ້ນະ ກົດໝາຍຜົວເມຍນີ້ດອກ. ແນວອື່ນຂ້ອຍບໍ່ເວົ້າດອກ. ກົດໝາຍໂທດມີແນວອື່ນນັ້ນ ເລື່ອງເມຍກັບຜົວນີ້ ຢາກໄປໃສໄປ ຢາກມາມາ ຢາກໄປແລ້ວໄປບໍ່? ບໍ່ມີກົດໝາຍຫຍັງຈັກດີ້ບໍ່? ຂ້ອຍຊິຖາມເບິ່ງນີ້ນະ. ຂ້ອຍກໍບໍ່ແມ່ນວ່າຊິອັນນັ້ນ ກັບໃຜກໍມີນາຍ ມີເຈົ້າ ມີພໍ່ບ້ານຕາແສງ ມີພໍ່ບ້ານ ມີເມືອງ ມີແຂວງຄືກັນ. ບໍ່ແມ່ນຊິມີແຕ່ ເມຍຄົນນີ້ນີ້ ເມຍຄົນທີ 17 ບໍ່? ແມ່ນບໍ່? ຖືກບໍ່? ທີ 16 16 ເນາະ. ເມຍກໍຜູ້ດີຜູ້ຊົ່ວດອກ ກໍບໍ່ແມ່ນຊິຕີລອດກວາດພຽງກັນນະ ດ້ວຍໂຕນີ້ດອກ. ເອົາຖົງກັນມາແດ່. ໂອເຄເນາະຕູ້ເນາະ ທາງຫຼານກໍຊິຂໍໂຕກັບກ່ອນແລ້ວບັດນີ້. ມື້ອື່ນເຈີກັນໃໝ່ເນາະ. ແກງໜໍ່ໄມ້ ແກງໜໍ່ໄມ້ແລ້ວວ່າຕູ້. ແກງໜໍ່ໄມ້ແລ້ວວ່າມື້ອື່ນນີ້. ຊິແກງໜໍ່ໄມ້ມື້ອື່ນນີ້ ສາວຊັນຊິມາແກງໜໍ່ໄມ້. ເພິ່ນຈະມາແກງໜໍ່ໄມ້ ເພິ່ນເອງແລ້ວເວົ້າ ເນາະ. ຂ້ອຍ ເພິ່ນໂທຜິດ ແຊບເນາະ. ເພິ່ນ ພິ່ນໂທຜິດບໍ່ ຫຼືຢາກໂທມາໃສ່ຂ້ອຍກໍຍັງບໍ່ຮູ້ ເພິ່ນນະໂທມາກ່ອນ. ເບີໃຜເນາະອັນນີ້? ເບີໃຜເນາະນີ້? ເບີຂ້ອຍແຫຼະ. ເຈົ້າຢູ່ໃສ? ເຈົ້າຊື່ແນວໃດ? ຂ້ອຍວ່າ ຂ້ອຍນະຕູ້ກ້ອນ. ເພິ່ນວ່າ ໂອ້ຍ ເວົ້າແລ້ວບັດນີ້ຂ້ອຍ ເພິ່ນຢ່າແລ້ວ ຂ້ອຍກໍໂທກັບບັດນີ້. ໂດຍ ໂດຍ. ໂທກັບຫາເພິ່ນ ເພິ່ນກໍເລີຍວ່າ ຈັ່ງຊັ້ນຈັ່ງຊີ້ແລ້ວ. ມື້ອື່ນນີ້ຂ້ອຍຊິເຂົ້າໄປແກງໜໍ່ໄມ້ຢູ່ເຮືອນເຈົ້າ ຊິໃຫ້ໄປບໍ່? ເອົາມາໂລດ. ຄັນວ່າໃຫ້ ດີແລ້ວເນາະ ເຮັດແນວຢູ່ແນວກິນໃຫ້ເນາະຕູ້. ຄັນຊິມາແຫຼະ ໃຫ້ບອກເບົາແຫຼ ບຸນເລີດ ປ່ຽນໃຫ້ຊະ ອັນມາເອົາຂ້ອຍແດ່ເດີ ວ່າຊັ້ນນະ. ບໍ່ເປັນຫຍັງ ຂ້ອຍວ່າ ຂ້ອຍບໍ່ໄດ້ຮ້າຍໄດ້ຄຽດດອກ. ຕອນນັ້ນນະ ຂ້ອຍວ່າຊິໄປຂໍເມຍຢູ່ທ່າຊະໂນ. ໂດຍ. ແລ້ວບັດນີ້ລະ ຜູ້ສາວນັ້ນນະ ໄປຂໍແລ້ວຊິມານຳໂລດ. ໂດຍ. ບັດນີ້ລະໄປເຫັນມື້ຄືມັນອອກມາ ຂ້ອຍນັ່ງກັບຊາວຊັ້ນເນາະນີ້. ໂດຍ ໂດຍ. ແລ້ວຜູ້ສາວນັ້ນວ່າ ໂອ້ຍ ຂ້ອຍໄປບໍ່ໄດ້ແຫຼະ ມັນຊາວຊັ້ນກີດຂ້ອຍຢູ່. ຂ້ອຍນະມັກຢູ່ແລ້ວ ມັກເຈົ້າ ວ່າຊັ້ນນະ. ມັກຢູ່ເນາະ. ມັກຢູ່ ລາວວ່າ ຄັນເຈົ້າມາຂໍ ຂ້ອຍກໍຊິເມືອນຳໂລດ. ໂດຍ. ແລ້ວຂ້ອຍເມືອບໍ່ໄດ້ເດນີ້ນັ້ນ. ເຈົ້າມີຜູ້ອັນຊິເອົາເຈົ້າຢູ່ ສະນັ້ນ ເອົາເລີຍ. ບັດນີ້ຢາກຊິເອົາເມຍກະ ໂດຍ ມັນໄປຄາເຈົ້າຊັ້ນ ໂດຍ ຂ້ອຍເລີຍໂທບອກ ບັດນີ້ເຈົ້ານະບໍ່ມາຫາຂ້ອຍກະຢ່າ ຖ້າວ່າຂ້ອຍເອົາເມຍເຈົ້າຈັ່ງມາ. ດຽວນີ້ມີ ເຂົາເວົ້າວ່າເຈົ້ານະມາກີດກັບຂ້ອຍແລ້ວວ່າ. ໂດຍ. ລາວກໍຢ່າແຕ່ພຸ້ນແຫຼະ. ມື້ເຂົາເຫັນຄັກນະ ມື້ນັ້ນ ມື້ບຸນບ້ານໂຄກ. ບໍ່ ຊາວຊັ້ນໄປລັດຂ້ອຍຢູ່ຫັ້ນ. ແມ່ນ ແມ່ນ ເມືອງເຮືອນເຮົາເອງຕູ້ເອີຍ. ເຂົາເບິ່ງໃນຄລິບນັ້ນ. ຊາວຊັ້ນລະໄປລັດຂ້ອຍຢູ່ຫັ້ນລະ. ແມ່ນ. ເຈົ້າບໍ່ໄດ້ໄປ ເຂົາວ່າມື້ນັ້ນ ຄັນເຈົ້າໄປເຈີກັບຊາວຊັ້ນຢູ່ຫັ້ນ ມັນເອົາກັນແຕ່ມື້ນັ້ນບໍ່ຮູ້ ເຂົາວ່າ. ເຂົາເວົ້າ. ແມ່ນ. ເຈົ້າຄາຫຍັງຄືບໍ່ໄດ້ໄປຊະ? ເອົ້າ ຂ້ອຍບໍ່ໄປ ຂ້ອຍມັນຢູ່ຜູ້ດຽວ ຂ້ອຍມັນຍາກ ງົວຄວາຍຂ້ອຍກໍປານນີ້ເນາະ ຊິໄປບຸນເຂົາ. ຄືດຽວນີ້ນະ ຂ້ອຍເຮົາບໍ່ໄດ້ໄປໃສໃດ. ຍັງຈັກໂຕງົວດຽວນີ້? ງົວນະຍັງເກົ້າໂຕ. ໂອ້ ເກົ້າໂຕບໍ່ແມ່ນໜ້ອຍເດ້. ເອົ້າ ລ້ຽງຈົນເມື່ອຍພຸ້ນແຫຼະ. ບໍ່ແມ່ນຂ້ອຍເວົ້າ ຂ້ອຍບໍ່ແມ່ນ ເຂົາໄປເບິ່ງວ່າມັນກິນໝາກມ່ວງ. ປີນີ້ເຮັດນາຫວ່ານບໍ່ ຫຼືແນວໃດປີນີ້? ຂ້ອຍປີນີ້ນັ້ນ ຂ້ອຍຊິໃຫ້ລູກຫວ່ານໃຫ້ ລູກເມືອເອົາເມຍຢູ່ບ້ານຫົວເມືອງພຸ້ນ ເຂົາມາໄຖຫຸດແລ້ວແລ້ວ. ຂ້ອຍວ່າບໍ່ໃຫ້ເຂົາເຮັດຫຼາຍ ເຮັດເອົາເຄິ່ງໜຶ່ງ. ໂດຍ. ຮອດຫັ້ນແຫຼະ ເຮັດແຕ່ຫັ້ນລົງໄປ ບໍ່ມັນງາມນັ້ນ ເຮັດເອົານະ. ກັບບໍ່ຊະລະນ້ອຍບັດນີ້? ກັບແລ້ວບັດນີ້ ກັບແລ້ວຕູ້ແລ້ວບັດນີ້ເດີ. ຊັ້ນລະ ຢູ່ດີມີແຮງ. ໂດຍ ໂດຍ ສາທຸ. ຕູ້ໄປຊື້ນ້ຳ ຊື້ບັດເຕີມເງິນ. ເອົາ ຂອບໃຈຫຼາຍໆ. ໂດຍ ອັນນີ້ຂອງເຮົາ ໄວ້ຊື້ບັດເຕີມເງິນ. ມື້ອື່ນຈັ່ງວ່າ ຂອບໃຈຫຼາຍໆເດີ. ໂດຍ. ໂດຍ. ປາຈະຊື້ປອດ.